ສະບາຍດີທຸກຄົນ, ມື້ນີ້ກະເສດກາງທົ່ງຊິບໍ່ໄດ້ພາມາເຮັດກະເສດເນາະ, ແຕ່ວ່າມື້ນີ້ເຮົາຊິພາທຸກຄົນມາດູດໜອງເນາະ, ດູດໜອງເພື່ອວ່າເອົາປາອອກຈາກໜອງ. ຫຼັງຈາກທີ່ວ່າເຮົາໄດ້ລ້ຽງປາດຸກ ແລ້ວກະໄດ້ຂາຍສົ່ງໃຫ້ແມ່ຄ້າໄປແລ້ວ, ແລ້ວບັດທີນີ້ເຮົາກໍຊິມາດູດເອົາປາທີ່ວ່າຍັງຫຼົງເຫຼືອຢູ່ໃນໜອງເນາະ, ກໍຄືປາທີ່ວ່າມັນໂດດອອກຈາກກະຊັງແດ່ ແລ້ວກະປາທີ່ວ່າເຮົາເອົາມາປ່ອຍຕາມທຳມະຊາດ ກໍຄືຊິມີປາຄໍ່ ປານິນ ແລ້ວກະປາເຂັງແດ່ເນາະ. ອັນນີ້ກະເປັນໜອງທຳອິດເນາະ ທີ່ວ່າເຮົາຊິດູດອອກ ເພາະວ່າເຮົາມີສອງໜອງ ກະຊິດູດອອກເບິດທັງສອງໜອງຫັ້ນລະ. ແຕ່ວ່າມື້ນີ້ເຮົາຊິມາດູດໜອງນີ້ອອກກ່ອນເນາະ. ປາໃນໜອງນີ້ກະຊິມີບໍ່ຫຼາຍປານໃດເນາະ ເພາະວ່າເຮົາປ່ອຍແບບທຳມະຊາດແດ່ ແລ້ວກະບໍ່ໄດ້ເກືອແດ່. ສ່ວນຫຼາຍກະຊິແມ່ນປາດຸກທີ່ວ່າມັນອອກຈາກກະຊັງຂອງເຮົາເນາະ, ມັນໂດດອອກຕອນຝົນຕົກເນາະ. ເຮົາຕັ້ງຈັກດູດນ້ຳຕອນຫົວແລງເນາະ ເພື່ອວ່າຊິໄດ້ໃຫ້ມັນແຫ້ງຕອນເຊົ້າ ແລ້ວກະຊິມາເກັບປາເນາະ. ແຕ່ວ່າຕອນກາງຄືນນະ ກະມີຝົນຕົກລົງມາແດ່ເນາະ, ເຮົາກະເລີຍວ່າບໍ່ໄດ້ດູດເນາະ ເພາະວ່າຢ້ານຝົນຕົກແຮງ. ພໍຕອນເຊົ້າມາ ເຮົາກະຈັ່ງຄ່ອຍມາຕັ້ງຈັກໃໝ່ອີກເທື່ອໜຶ່ງ ແລ້ວກະດຽວດູດນ້ຳອີກປະມານ 2-3 ຊົ່ວໂມງເນາະ, ນ້ຳກະຊິແຫ້ງເຫຼືອປະມານນີ້. ລະດັບນ້ຳກະຊິເຫຼືອປະມານພຽງຫົວເຂົ່າເນາະ. ນີ້ອ້າຍເພິ່ນກະໄດ້ເອົາກະດຸ້ງລົງໄປຕຶກ ແລ້ວກະໄດ້ໃສ່ມອງເອົາປາຊິວເນາະ ເພາະວ່າປາຊິວຫຼາຍແຮງເນາະໜອງນີ້ ແລ້ວກະມີແຕ່ໂຕໃຫຍ່ໆເນາະ. ເຮົາກະເລີຍໄດ້ເອົາມອງປາຊິວມາໃສ່ເອົາກ່ອນ ເພາະວ່າຖ້າວ່າໃຫ້ນ້ຳມັນແຫ້ງລົງໄປແລ້ວກະ ມັນກະຊິເກັບຍາກເນາະ, ເກັບເທື່ອລະໂຕສອງໂຕມັນຊິເກັບຍາກ. ຕອນນີ້ກະປະມານ 8 ໂມງປາຍແລ້ວເນາະ, ນ້ຳໜອງກະຍັງບໍ່ທັນໄດ້ແຫ້ງເທື່ອ. ພວກເຮົາກະເລີຍໄດ້ມາກິນເຂົ້າເຊົ້າກ່ອນເນາະ ເພື່ອວ່າລໍຖ້ານ້ຳແຫ້ງ. ອາຫານທີ່ວ່າເອົາມາກິນເຂົ້າເຊົ້າຕອນນີ້ກະຊິມີຕົ້ມໄກ່ເນາະ, ມາດູດໜອງ ແຕ່ວ່າເອົາຕົ້ມໄກ່ມາກິນ ແລ້ວກະຊິມີແຈ່ວ ມີຊຸບຜັກແດ່ເນາະ. ເປັນອາຫານບ້ານໆເນາະ ທີ່ວ່າເຮົາກິນເປັນປະຈຳນັ້ນລະ. ສ່ວນວ່າຜັກກັບເບາະ ຜັກອັນຫຍັງຫັ້ນ ເຮົາກໍເກັບເອົານຳສວນຂອງເຮົານີ້ແຫຼະ ເພາະວ່າເຮົາປູກເອງ ບໍ່ໄດ້ໃຊ້ສານເຄມີເນາະ. ທຸກຄົນກໍມາກິນເຂົ້າຮ່ວມກັນ ກິນເຂົ້າສາມັກຄີກັນເນາະ. ບາງຄົນກໍມາແຕ່ເຊົ້າໆ ມາແຕ່ 6 ໂມງເຊົ້າພຸ້ນເນາະ ກໍຍັງບໍ່ທັນໄດ້ກິນປາເທື່ອເນາະ ເພາະວ່ານ້ຳຍັງບໍ່ທັນແຫ້ງ. ຮູ້ສຶກວ່າຄາບເຂົ້ານີ້ເປັນຄາບເຂົ້າທີ່ແຊບເນາະ ເພາະວ່າມີຫຼາຍຄົນມາກິນຮ່ວມກັນ ແລ້ວກະບັນຍາກາດຢູ່ທົ່ງໄຮ່ທົ່ງນາ ແລ້ວກະຫຼາຍຄົນຍາດກັນກິນ ກິນອີ່ຫຍັງກະແຊບເນາະ. ລະຫວ່າງລໍຖ້ານ້ຳແຫ້ງເຮົາເນາະ ເຮົາກະໄດ້ເອົາຫອຍຂຶ້ນມາຕົ້ມກ່ອນເນາະ. ຫອຍກະມີແຕ່ໂຕໃຫຍ່ໆເນາະ ຢູ່ໜອງເຮົາ ເພາະວ່າຫອຍນີ້ແມ່ນບໍ່ໄດ້ເອົາມາປ່ອຍເນາະ ມັນມາເອງ. ເພາະວ່າມັນມີຄອງຊົນລະປະທານຢູ່ ແລ້ວກະຕິດທົ່ງນາແດ່ ເຮົາກະເອົາມາຕົ້ມໄວ້ກິນຕອນສວຍເນາະ. ມີແຕ່ໂຕໃຫຍ່ໆນະ ເບິ່ງຕິລະ. ເນື່ອງຈາກວ່າບ່ອນທີ່ເຮົາຕັ້ງຫາງນາກໃສ່ດູດນ້ຳນີ້ເນາະ ມັນເປັນບ່ອນທີ່ວ່າຂີ້ດິນຂີ້ຕົມຫຼາຍເນາະ ແລ້ວກະມັນໂນນແດ່ ກະເລີຍຈຳເປັນຕ້ອງໄດ້ຂຸດເນາະ ເພື່ອວ່າໃຫ້ນ້ຳເຂົ້າມາຫາຫົວຫາງນາກ ແລ້ວຈັ່ງຄ່ອຍໄດ້ດູດອອກເນາະ. ປາຄໍ່ໃນໜອງນີ້ກະຊິມີໂຕອ່າວໃຫຍ່ແດ່ເນາະ ເພາະວ່າໜອງຂອງເຮົານີ້ແມ່ນຕັ້ງແຕ່ຈົກໜອງມາປະມານ 4-5 ປີ ກະຍັງບໍ່ທັນໄດ້ດູດຈັກເທື່ອເນາະ. ມີແຕ່ວ່າປາມັນກະເອົາມາໃສ່ແລ້ວກະແຜ່ອອກເອງ. ປາຄໍ່ກະຊິມີໂຕປະມານ 3-4 ຂີດພຸ້ນລະ ປະມານ 3-4 ໂຕໂລ. ນີ້ລະເພິ່ນກະຕຶກກະດຸ້ງເອົາກ່ອນເນາະ ເພາະວ່າຢ້ານນ້ຳບໍ່ແຫ້ງເພິ່ນວ່າ. ນີ້ເນາະ ປະມານໄຊງາມໆເລີຍປານີ້ ປາຄໍ່. ແລ້ວກະຊິມີປານິນແດ່ເນາະ ສ່ວນປານິນນີ້ແມ່ນເຮົາໄປເອົາຢູ່ອັນໜອງທຳມະຊາດເນາະ ໄປກວາດເອົາມາໂຕນ້ອຍໆເນາະ ທໍ່ນິ້ວມືນີ້ ເອົາມາປ່ອຍໄວ້. ດຽວນີ້ມັນກະໂຕໃຫຍ່ເຕີບແລ້ວເນາະ ມັນກະປະມານ 3-4 ໂຕໂລ ບາງໂຕກະ 2 ໂຕໂລກະມີເນາະ. ນີ້ເນາະ ຄືໂຕນີ້ອ້າຍເພິ່ນໄດ້ປານິນໂຕໃຫຍ່ເນາະ ປະມານເຄິ່ງໂລແລ້ວເນາະ ປາໂຕນີ້. ເພິ່ນງົມຈັບເອົາກ່ອນເນາະ ຜູ້ງົມກະງົມ ຜູ້ເກັບຫອຍກະເກັບໄປ ແລ້ວກະດູດອອກເນາະ. ມັນເປັນບັນຍາກາດທີ່ວ່າມ່ວນໆຊື່ນເນາະ ເພາະວ່າເຮົາບໍ່ໄດ້ຊີຣຽສອີ່ຫຍັງ ບໍ່ໄດ້ອັນນັ້ນເນາະ ດູດປາກິນເອງ ດູດປາຢູ່ໃນໜອງເຮົາເອງ. ມີ ມີແຕ່ອ້າຍເອື້ອຍນ້ອງຄອບຄົວເນາະ ມາຮ່ວມມ່ວນຊື່ນນຳກັນໃນການດູດໜອງເກັບປາໃນເທື່ອນີ້ເນາະ. ເຈນນີ້ເພິ່ນກໍມາຫຼິ້ນນ້ຳນຳເນາະ ອັນນີ້ເປັນນ້ຳຂີ້ຕົມແລ້ວເນາະ ແລະນີ້ກໍແມ່ນອີກໜອງໜຶ່ງເນາະ ທີ່ວ່າເຮົາກໍຊິມີແຜນຊິດູດອອກອີກໃນອັນຕໍ່ໜ້າ. ສ່ວນວ່າປາມັນແຫ້ງລົງມາໜ້ອຍໜຶ່ງ ເຮົາກໍຊິເຫັນໄດ້ປາເນາະ ປາດຸກກໍມີແຕ່ໄຊໃຫຍ່ໆເນາະ ມີແຕ່ໂຕອ່າວໃຫຍ່ ເພາະວ່າປາດຸກທີ່ວ່າມັນໂດດອອກຈາກກະຊັງທີ່ວ່າເຮົາລ້ຽງຫັ້ນ ກໍຊິມີ ສ່ວນຫຼາຍກໍຊິມີແຕ່ໂຕໃຫຍ່ໆເນາະ ເພາະວ່າມັນແຂງແຮງ ແລ້ວມັນກໍໂດດເກັ່ງແດ່ຊີ້ນະ ມັນກໍໂດດອອກຂ້າມກະຊັງອອກມາໄດ້. ແລ້ວກໍນ້ຳມັນກໍຊິແຫ້ງປະມານນີ້ແຫຼະເນາະ. ແລະນີ້ກໍແມ່ນປາຈຳນວນໜຶ່ງເນາະ ທີ່ວ່າເຮົາເກັບໄດ້ໃນໜອງເນາະ ທີ່ເຮົາງົມໄດ້ເນາະ. ປາຄໍ່ກໍມີແຕ່ໂຕໃຫຍ່ໆເນາະ ປາຄໍ່ ປາດຸກ ປາເຂັງ. ສ່ວນວ່າປານິນແມ່ນເຮົາກໍເອົາໃສ່ກະຊັງໄວ້ຕ່າງຫາກເນາະ. ຫຼັງຈາກທີ່ເກັບປາແລ້ວແລ້ວ ກໍພໍດີເປັນເວລາສວຍພໍດີເນາະ ເຮົາກໍຊິໄດ້ມາເຮັດເມນູກິນຕອນສວຍເນາະ ກໍຄືມີກ້ອຍປາຊິວ ແລ້ວກໍມີປີ້ງປາເນາະ. ອັນນີ້ກໍມີປາດຸກປາຄໍ່ເນາະ ທີ່ວ່າເອົາມາປີ້ງກິນໃນຕອນສວຍຂອງມື້ນີ້ເນາະ. ນີ້ກໍເປັນພາເຂົ້າສາມັກຄີອີກເທື່ອໜຶ່ງເນາະ ກໍຄືເປັນພາເຂົ້າສວຍທີ່ຢູ່ກິນແຄມທົ່ງນາເນາະ ກໍຊິມີປີ້ງປາ ຕຳບັກຫຸ່ງ ຕົ້ມຫອຍ ແລ້ວກໍມີຜັກຕ່າງໆເນາະ ທີ່ວ່າເຮົາເອົາມາກິນ. ປາຄໍ່ກໍຊິມີແຕ່ໂຕໃຫຍ່ໆເນາະ ທີ່ວ່າເຮົາເອົາມາປີ້ງກິນ. ຖືວ່າເປັນບັນຍາກາດທີ່ຄັກຫຼາຍເນາະ ຕອນນີ້ເນາະ. ອັນນີ້ແມ່ນຢູ່ແຄມທົ່ງນາເລີຍ ລົມເຢັນສະບາຍດີເນາະ ຕອນນີ້ເນາະ. ຫຼັງຈາກທີ່ວ່າເກັບປາແລ້ວແລ້ວ ເຮົາກໍມາກິນເຂົ້າສາມັກຄີອີກເທື່ອໜຶ່ງເນາະ ກ່ອນຊິແຍກຍ້າຍກັນໄປເນາະ. ມາເດີທຸກຄົນ ມາກິນເຂົ້ານຳກັນ.